Hnub no ces nej khu lawv kom peb tuaj luam. Rau qhov tias peb cov me nyuam cas tsis hais tus twg li, sau ntawv tsis laib, ab tsis tau no ces kom peb cov ua niam ua txiv peb tuaj nrog lawv luam seb yuav pom zoo ua li cas rau li cas, tej tus me nyuam thiaj txawj ntaub txawj ntawv no na. Ces hnub no tag nrho peb cov niam txiv tij neej tsa nyob hauv lub zos Thoob Las Mis no sawv daws tuaj na, sawv daws tuaj nrog nais khu luam sib pwm xam seb yuav ua li cas rau tej tus me nyuam thiaj txawj ntse, thiaj li mloog lus thiaj kawm tau ntawv no na. ແຕ່ວ່າເຮົາກໍຄ່ອຍໆເຮັດໄປເນາະ ດີກວ່າບໍ່ເຮັດຫັ້ນນະ ດີກວ່າປະເຂົາເຈົ້າໄປ. ແຕ່ບັນຫາທີ່ວ່າພາໃຫ້ນັກຮຽນບໍ່ເຂົ້າຫ້ອງ ບໍ່ຮຽນ ກໍຍ້ອນວ່າເຂົາເຈົ້າອ່ານໜັງສືບໍ່ເປັນເນາະ. ເຂົາເຈົ້າອ່ານໜັງສືບໍ່ເປັນ ເວລານາຍຄູຂຽນ ນາຍຄູອ່ານແມ່ນ ເຂົາເຈົ້າລະຢ້ານນາຍຄູ. ບາງເທື່ອລະຮອດວິຊາໃຫ້ຫຼົບໜີ ໃນເມື່ອຫຼົບໜີແລ້ວຖືກປ້ອງກັນ ຖືກກັນເຂົ້າຫ້ອງ ເຂົາເຈົ້າໝາຍຊື່ ແລ້ວສຸດທ້າຍລະເປັນນັກຮຽນບໍ່ເຂົ້າຫ້ອງເນາະ. ອັນຊັ້ນລະຈຶ່ງໄດ້ແຈ້ງເຊີນຜູ້ປົກຄອງມາເພື່ອປຶກສາຫາລືວ່າເຮົາຊິຊອກວິທີທາງໃດເພື່ອແກ້ໄຂໃຫ້ລູກຫຼານເຮົາເນາະ. ເດີ 100 ປາຍຄົນ ນັກຮຽນເຮົາມີແຕ່ 190 ປາຍເນາະ. ບາດນີ້ນັກຮຽນອ່ອນທີ່ອ່ານບໍ່ໄດ້ຂຽນບໍ່ເປັນນີ້ນະ 140 ປາຍ. ບາດນີ້ກວມເອົາຈຳນວນນັກຮຽນນີ້ເກືອບວ່າ 70 ເປີເຊັນເນາະ. ຄັນຊັ້ນລະ ຊັ້ນ ມ.ປາຍນີ້ໃຫ້ເຂົ້າໃຈວ່າ ຜູ້ປົກຄອງເຂົ້າໃຈວ່າບໍ່ແມ່ນອາຈານຜູ້ດຽວສອນເດ້ເນາະ ບໍ່ແມ່ນອາຈານຜູ້ດຽວສອນ ຄືແຕ່ກີ້ຢູ່ປະຖົມຫັ້ນນະ. ປະຖົມນີ້ແມ່ນ ເປັນຫຍັງວ່າອາຈານຜູ້ໃດຜູ້ໜຶ່ງສອນ ຫ້ອງໃດຫ້ອງໜຶ່ງຈະສອນ ບໍ່ຮູ້ໜັງສື ອ່ານບໍ່ໄດ້ ຂຽນບໍ່ເປັນ ຢ້ານນາຍຄູເນາະ ພາກັນອອກຫ້ອງກໍມີເນາະ. ຊັ້ນລະຈຶ່ງຮຽກຮ້ອງໃຫ້ຜູ້ປົກຄອງຫັ້ນມາປຶກສາຫາລືນຳກັນເນາະ. ເອົາ ຊັ້ນລະ ກ່ອນເຮົາຊິເຂົ້າເນື້ອໃນ ຫຼືວ່າເຮົາຊິເຮັດມະຕິນຳກັນ ມັນມີແຕ່ວ່າຢາກໃຫ້ຫົວໜ້າ 20 ຄົນທັງໝົດເປັນການເລີຍ. ແລ້ວກໍຫຼາຍນ້ອງທີ່ແກ່ມາເນາະ. ນັ່ງດີໆແມ່ ຖາມລວມເລີຍ ແລ້ວຂໍ້ນີ້ນະ ຄົນຫຼືວ່າອັນ ໃຊ່ບໍ່? ຄົນບໍ່? ຕົວນີ້ແຫຼະ ບາງຄົນມັນຮຽກບໍ່ໄດ້ຕົວນີ້ນະ ເພາະວ່າຕົວນີ້ນີ້ ໄດ້ກຳລັງສອນ ສັ່ງໄດ້ສັ່ງແຖວນະ ທັງໝົດລວມແຖວ. ເອົາສັ່ງເອົາ. ເອົາສຽງຫັນໄປເບິ່ງໃດ ຫັນໄປທາງພຸ້ນເນາະ ເບິ່ງໄດ້ທາງພຸ້ນນະ ເບື້ອງຊ້າຍຫຼືເບື້ອງຂວາ? ເບື້ອງຂວາ. ເຮັດໄດ້ສັ່ງ ຊ້າຍ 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 ໂອ້ ຊ້າຍ ຊ້າຍ ຂວາ ເອົາຕາມໃຈຄົນສັ່ງເອົາ ຂວາຫັ້ນ ອັນນີ້ຊ້າຍຫັ້ນ ເອົາຊ້າຍຫັ້ນ ເອົາຊ້າຍ ເອົາຊ້າຍຫັ້ນ ເອົາ ຕໍ່ເດືອນລາວແລ້ວເນາະ.